ເຮໂລ ສະບາຍດີທຸກຄົນ. ຫຼັງຈາກທີ່ແມ່ແກ້ວໄດ້ເຮັດຄລິບເມນູດອກແຄຕາກແຫ້ງລົງໄປມື້ນັ້ນ, ກໍໄດ້ມີພີ່ນ້ອງທາງຝັ່ງໄທຫຼາຍໆຄົນເນາະ ເພິ່ນໄດ້ຄອມເມັນເຂົ້າມາ ຫຼາຍໆຄອມເມັນເລີຍເນາະ ວ່າດອກແຄທີ່ແມ່ແກ້ວນຳມາເຮັດນີ້ ມັນບໍ່ແມ່ນດອກແຄ ແຕ່ມັນເປັນດອກໝາກລີ້ນຟ້າເພກາຫຼາຍກວ່າ. ເປັນຫຍັງແມ່ແກ້ວຕ້ອງຮ້ອງດອກແຄ? ແລະທີ່ຜ່ານມາເນາະ ແມ່ແກ້ວກໍໄດ້ນຳເອົາດອກແຄນີ້ແຫຼະ ມາເຮັດຫຼາຍໆເມນູລົງຢູ່ຫຼາຍຄລິບ, ແຕ່ຢູ່ໃນແຕ່ລະຄລິບເນາະ ກໍຈະມີຄອມເມັນແບບນີ້ເຂົ້າມາທຸກເທື່ອເລີຍ. ແລະສຳລັບດອກແຄເນາະ ກໍຈະມີຢູ່ຫຼາຍຊະນິດ ຫຼາຍໆສີ ຫຼາຍໆພັນ. ສ່ວນດອກແຄທີ່ແມ່ແກ້ວກຳລັງເກັບຢູ່ນີ້ເປັນດອກແຄສີແດງ, ເປັນດອກແຄທີ່ຢູ່ທາງໃຕ້ເນາະ, ສ່ວນຫຼາຍທາງເໜືອຈະເປັນດອກສີເຫຼືອງ ຫຼືວ່າສີຂາວຫຼາຍກວ່າ. ດອກແຄໂຕນີ້ເນາະ ຈະມີຢູ່ສວນປູ່ຢູ່ປາກເຊ. ເວລາທີ່ແມ່ແກ້ວມາຢາມບ້ານປູ່ເທື່ອໃດ ຮອດຍາມດອກແຄ ໃນທຸກໆເຊົ້າທີ່ແມ່ແກ້ວຕື່ນມາ ກໍຈະຍ່າງເຂົ້າສວນມາເກັບດອກແຄນີ້ແຫຼະທຸກເຊົ້າເລີຍ. ເພາະວ່າຢູ່ສວນປູ່ນີ້ມີດອກແຄແບບນີ້ຢູ່ປະມານສາມຕົ້ນ. ສຳລັບດອກແຄສີແດງນີ້ເນາະ ຈະບໍ່ຄ່ອຍປາກົດເຫັນຫຼາຍ. ໂຕແມ່ແກ້ວເອງກໍຫາກໍມາເຫັນຢູ່ບ້ານປູ່ນີ້ແຫຼະ. ສ່ວນຫຼາຍແຖວແມ່ແກ້ວຢູ່ເນາະ ກໍຈະເຫັນແຕ່ດອກສີເຫຼືອງ ຫຼືວ່າສີຂາວຫັ້ນຫຼາຍກວ່າ. ດອກສີແດງແບບນີ້ຈະບໍ່ມີເລີຍ. ແລະຢູ່ໃນຄລິບວິດີໂອນີ້ເນາະ ແມ່ແກ້ວກໍຈະນຳເອົາທັງດອກສີແດງ ແລະກະດອກສີເຫຼືອງ ແລະກະທັງດອກໝາກລີ້ນຟ້າເພກາ ມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ວ່າຖ້າເຫັນທັງໝົດແລ້ວມັນແມ່ນອັນດຽວກັນບໍ່. ເພາະວ່າຢູ່ທາງບ້ານແມ່ແກ້ວແລ້ວເນາະ ລະຫວ່າງດອກແຄກັບດອກໝາກລີ້ນຟ້າເພກາ ຫຼືວ່າທາງລາວເຮົາຈະຮ້ອງວ່າໝາກລີ້ນໄມ້ ນັ້ນມັນບໍ່ແມ່ນອັນດຽວກັນເນາະ, ມັນຄົນລະຢ່າງກັນເລີຍ, ແຄ່ມັນມີຄວາມຄ້າຍກັນນິດໜ້ອຍເທົ່ານັ້ນເອງ. ແຕ່ຖ້າຜູ້ທີ່ເຄີຍເຫັນ ຫຼືວ່າເຄີຍກິນເນາະ ເວລາທີ່ເຫັນກໍຈະຈຳແນກອອກເນາະວ່າມັນຕ່າງກັນ. ແລະອັນນີ້ກໍຈະເປັນດອກແຄຄືກັນ ແລ້ວກໍເປັນດອກແຄທີ່ແມ່ແກ້ວມັກນຳມາເຮັດເມນູລົງແຕ່ລະຄັ້ງຫັ້ນແຫຼະ. ແຕ່ໂຕນີ້ຈະເປັນສີເຫຼືອງ ແລ້ວກໍມີຫຼາຍເນາະຢູ່ລາວເຮົານະ. ແມ່ແກ້ວຫັ້ນບໍ່ແນ່ໃຈເນາະວ່າຢູ່ໄທເພິ່ນຈະມີຄືກັນບໍ່ ເພາະວ່າສ່ວນໃຫຍ່ເນາະ ພີ່ນ້ອງທາງຝັ່ງໄທເພິ່ນຈະຄອມເມັນມາຖາມແມ່ແກ້ວວ່າດອກແຄນາທີ່ເປັນສີຂາວໆນັ້ນ ນຳມາເຮັດເມນູຄືກັນກັບດອກແຄແບບທີ່ແມ່ແກ້ວເຮັດນີ້ໄດ້ບໍ່? ສຳລັບດອກແຄນາແບບນັ້ນເນາະ ຢູ່ລາວເຮົາຈະບໍ່ຄ່ອຍນິຍົມກິນກັນ ແລະກໍຈະບໍ່ຄ່ອຍປາກົດເຫັນຫຼາຍເນາະ, ຈະເຫັນນ້ອຍໆ. ສ່ວນຫຼາຍຄັນເຫັນກໍຈະເຫັນທີ່ເຂົາເຈົ້າປູກປະດັບຢູ່ຕາມປ້ຳນ້ຳມັນຫຼາຍກວ່າ. ແຕ່ທີ່ນິຍົມກິນກໍຄືດອກແຄທີ່ແມ່ແກ້ວເກັບມານີ້ຫຼາຍກວ່າ ເພາະວ່າແຄແບບນີ້ເນາະ ມັນຈະມີລົດຊາດຂົມນ້ອຍ, ເວລາເຮັດອອກມາແລ້ວມັນກໍມີຄວາມແຊບກົມກ່ອມດີຫັ້ນນະ. ບໍ່ວ່າຈະນຳໄປເຮັດເມນູໃດກໍຖືວ່າແຊບທຸກເມນູເລີຍ, ໂດຍສະເພາະກໍແມ່ນນຳໄປເຮັດອົ່ວເນາະ ກໍຖືວ່າແຊບສຸດໆເລີຍແຫຼະ ສຳລັບດອກແຄນີ້. ແລະອັນນີ້ກໍຈະເປັນສີສັນໜ້າຕາຂອງດອກໝາກລີ້ນຟ້າເພກາ ກໍຈະມີຄວາມຄ້າຍກັນກັບດອກແຄຢູ່ເນາະ, ຕ່າງແຕ່ວ່າດອກໝາກລີ້ນຟ້າເພການີ້ຈະມີຄວາມແຂງໜາ ແລະກໍມີສີທີ່ເຂັ້ມກວ່າ. ສ່ວນເກສອນເນາະ ກໍຈະມີຄວາມຕ່າງກັນ. ເກສອນຂອງດອກໝາກລີ້ນຟ້າເພການີ້ເນາະ ຈະອອກລຽງກັນເປັນແຖວ, ສ່ວນເກສອນຂອງດອກແຄເນາະ ກໍຈະອອກອ້ອມເປັນວົງມົນ. ແລະສີຂອງດອກໝາກລີ້ນຟ້າເພກາເນາະ ກໍຈະອອກສີລັກສະນະເປັນສີແດງອົມມ່ວງ. ສ່ວນຫຼາຍຢູ່ລາວເຮົາເນາະ ກໍຈະບໍ່ຄ່ອຍນິຍົມກິນດອກໝາກລີ້ນຟ້າເພກາປານໃດ ເພາະວ່າມັນຈະມີຄວາມຂົມຫຼາຍ ແລະອີກຢ່າງກິ່ນຂອງມັນກໍຈະອອກຂິວໆ ມັນຈະບໍ່ແຊບບໍ່ຫອມເທົ່າດອກແຄຫັ້ນນາ. ແລະອັນນີ້ກໍຈະເປັນສີສັນໜ້າຕາຂອງດອກແຄຕາກແຫ້ງທີ່ແມ່ແກ້ວໄດ້ເຮັດຄລິບລົງໄປມື້ນັ້ນ. ມີບາງຄອມເມັນ ແລະກໍບາງຄົນເນາະ ເພິ່ນກໍໄດ້ໃຫ້ຄວາມສົນໃຈວ່າຫຼັງຈາກທີ່ຕາກແຫ້ງແບບນີ້ແລ້ວ ນຳໄປເຮັດແບບໃດຕໍ່. ນີ້ແຫຼະເນາະ ຫຼັງຈາກທີ່ຕາກແຫ້ງດີແລ້ວ ເຮົາກໍມາຄ້າງໝໍ້ ແລ້ວກໍໃສ່ນ້ຳມັນລົງໄປ. ພໍນ້ຳມັນເລີ່ມຮ້ອນເນາະ ເຮົາກໍນຳເອົາດອກແຄລົງໄປທອດ. ໃຊ້ເວລາທອດບໍ່ດົນເນາະ ນຳດອກແຄລົງໄປຈຸ່ມນ້ຳມັນ. ພໍດອກແຄເລີ່ມເປັນສີໂພງໆເນາະ ກໍນຳຂຶ້ນມາໄດ້ເລີຍ. ໃນການທອດເນາະ ກໍຈະທອດຄ້າຍໆກັນກັບເວລາທີ່ເຮົາທອດໄຂ່ແຜ່ນຫັ້ນແຫຼະ ຄ້າຍໆກັນເລີຍເນາະ. ພໍເຮົາເອົາຜ່ານນ້ຳມັນແລ້ວກໍຖືວ່າໄດ້ແລ້ວ. ໂດຍທີ່ວ່າດອກແຄມັນມີຄວາມແຫ້ງດີແລ້ວເນາະ ເວລາທອດເນາະກໍຕ້ອງໄດ້ລະວັງ ເພາະວ່າດອກແຄຈະມີຄວາມໄໝ້ໄວເນາະ. ສຳລັບດອກແຄທີ່ທອດແລ້ວໃໝ່ໆ ຫອມໆ ກອບໆ ແບບນີ້ ກໍຖືວ່າແຊບສຸດໆເລີຍແຫຼະເນາະ. ບໍ່ວ່າເຮົາຈະນຳມາກິນກັບເຂົ້າໜຽວ ຫຼືນຳມາເປັນຂອງກິນຫຼິ້ນ ຫຼືວ່ານຳໄປເປັນກັບແກ້ມ ແບບນີ້ກໍຖືວ່າໄດ້ທັງໝົດເລີຍເນາະ. ເປັນຈັ່ງໃດທຸກຄົນ ສຳລັບເມນູທອດດອກແຄຕາກແຫ້ງຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນທອດດອກແຄແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.